ທາງບ້ານຕູມລຳແລ້ວເຈົ້າວ່າຕິ? ໂດຍ. ເຈົ້າໂທຫາແມ່ເຈົ້າບໍ່? ໂທຍັງເຂົາບອກເທດຖິ້ມ. ໃຜ? ແມ່ເຈົ້ານະ? ໂດຍ. ອ້າວ ແມ່ນບໍ່? ເຂົາບອກແມ່ນໂທລະສັບລາວເພໄປຈັກ. ໂອ້ ແຊວ. ອ້າວ ເປັນຫຍັງຄືບອກ? ໂດຍ. ບໍ່ເຫັນບລັອກ ເຮົາກົດເຂົ້າເບິ່ງທາງນີ້. ບໍ່? ໂດຍ. ມັນຂຽນຂຶ້ນມາວ່າບລັອກບໍ່? ໂດຍ. ເຈົ້າອ່ານເປັນບໍ່? ເປັນຢູ່ ແຕ່ບລັອກແລ້ວ ເຮົາບໍ່ແມ່ນເຮົາບໍ່ຮູ້. ເອົາ ເປັນຫຍັງຄືບລັອກນ້ອງຈ້ອຍ? ຈັກແຫຼະ. ຮະ? ແຕ່ວ່າເຮົາລືມບໍ່ຊັ້ນ ເຮົາເຫັນເຂົາບລັອກ ເຮົາລືມບໍ່ວະ ເຫັນ. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທ ຫຼືວ່າແມ່ໆ FC ເບິດສູ່ຄູ່ສູ່ຄົນເນາະ ພຽງເນາະ ວ່າຊິເປັນຢູ່ທາງໃກ້ທາງໄກ ຢູ່ທາງນະຄອນຫຼວງ ຢູ່ທາງຕ່າງປະເທດ ພີ່ນ້ອງຢູ່ທາງອາເມລິກາເນາະ ພຽງເນາະ ທີ່ວ່າເພິ່ນຍັງເຂົ້າມາເບິ່ງຄລິບ ເບິ່ງໂຄສະນາໃຫ້ເຮົາຢູ່ ເຂົ້າມາຕິດຕາມເຮົາຢູ່ເນາະ ພຽງເນາະ ທຸກແຮງເຊຍແຮງໃຈ ພີ່ນ້ອງເອີຍ ທີ່ວ່າເພິ່ນຍັງຄອຍຊັບພອດເຮົາເບິ່ງຄລິບເບິ່ງໂຄສະນາເນາະ ພຽງເນາະ ຄອຍກົດໄລ້ກົດແຊ ເຂົ້າມາຢູ່ທາງໝູ່ບ້ານເຮືອນຂອງນ້ອງໆເນາະ ພຽງເນາະ. ຕອນນີ້ບ່າວວຽງເປີດຄລິບເປີດກ້ອງມາກໍຢູ່ທາງບ້ານທາງເຮືອນຂອງນ້ອງຈ້ອຍເນາະ ພຽງເນາະ. ຍັງເມືອບໍ່ໄດ້ພີ່ນ້ອງ ວ່າຊິເມືອແລ້ວຝົນຕົກ ຫາກຕົກບໍ່ແຮງພີ່ນ້ອງ ຝົນຕົກລິນ ເພາະເພິ່ນວ່າ ຄຳວ່າເຮົາແຂ່ງກໍແບບປຽກຫັ້ນນະພີ່ນ້ອງ ຄຳວ່າເຮົາແຂ່ງກໍປຽກເນາະ ພຽງເນາະ. ຫຼັງຈາກທີ່ວ່າເຮົາອັບເດດ ຫຼືວ່າຣີວິວທາງຜູ້ຊ່ວຍເພິ່ນຊາດິນຊາຫຍັງແລ້ວເປັນທີ່ຮຽບຮ້ອຍ ແຕ່ວ່າຝົນຕົກຮຳໃຫ້ລາວແລ້ວແຫຼະພີ່ນ້ອງ ກໍແຈບມາຫຍັງນັ້ນແຫຼະ ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງພິຈາລະນາໄປເນາະ ພຽງເນາະ ກົດໄລ້ກົດແຊຄືເກົ່າພີ່ນ້ອງ ເພື່ອຈະບາງເທື່ອບາງທີມີຜູ້ຫຼັກຜູ້ໃຫຍ່ເຫັນ ຢາກຈະຊົດຊ່ວຍລາວເນາະ ພຽງເນາະ ເພາະວ່າບໍ່ໄດ້ມີອີ່ຫຍັງເນາະ ພຽງເນາະ ແລ້ວກໍມີແຕ່ສ່ຳຕັ້ງເສົາຫັ້ນແຫຼະພີ່ນ້ອງເນາະ ຂອງລາວຕອນນີ້ ຄື FC ຫຼາຍໆຄົນຫຼາຍໆທ່ານເພິ່ນກໍລໍເບິ່ງລໍຊົມ ທີ່ວ່າຄລິບນ້ອງໆເນາະ ພຽງເນາະ ຄລິບນ້ອງໆ ບາດນີ້ແຫຼະ ຄືວ່າຕອນນີ້ກະນ້ອງໆເພິ່ນກະຕ່າງຄົນຕ່າງໄປເຮັດວຽກເຮັດງານນະ ເຮົາກະຊິບໍ່ໄດ້ໄປນຳໄປຖ່າຍເພິ່ນຢູ່ບ່ອນທີ່ເພິ່ນເຮັດງານ ເພາະວ່າຍັງເຫຼືອແຕ່ນ້ອງຈ້ອຍເນາະພີ່ນ້ອງ ທີ່ວ່າມື້ວານນີ້ລາວໄປແລ້ວລາວບໍ່ສຳບາຍ ລາວປວດກະໂຕລາວວ່າມື້ວານ ລາວບໍ່ໄດ້ໄປ ແລ້ວກະຕົວວຽງເຂົ້າມາອັບເດດ ມາຢ້ຽມມາຢາມເບິ່ງທາງເພິ່ນ. ເມື່ອກີ້ນີ້ກໍເຫັນນ້ອງຖູເຮືອນຢູ່ພີ່ນ້ອງ ນ້ອງຖູເຮືອນຢູ່ຫຍັງ ເຝົ້າເຮືອນນີ້ແຫຼະ ຢູ່ເຮືອນລາວ ຖູເຮືອນຢູ່ຫຍັງ ແລ້ວກໍລຸງແກ້ວກໍພະຍາຍາມແລ່ນໄປແລ່ນມາຢ້ຽມຢາມເນາະ ພີ່ນ້ອງເນາະ. ແຕ່ວ່າລາວຢູ່ນີ້ຢູ່ຜູ້ດຽວລາວຫັ້ນນະພີ່ນ້ອງ ເຮົາກໍເລີຍເຂົ້າມາຖ່າຍ ຫຼືວ່າມາອັບເດດ ໄດ້ເຂົ້າມາທາງນີ້ ຄືບ່າວວຽງເຄີຍເວົ້າ ກໍຊິພະຍາຍາມຖ່າຍໃຫ້ເບິ່ງທຸກບ້ານທຸກເຮືອນເນາະ ເບິ່ງໄປນຳກັນໃນແຕ່ລະຄລິບ ແຕ່ລະນັ້ນ ກໍບໍ່ມີຫຍັງຫຼາຍແລ້ວລະ ຫຼັງຈາກເຮືອນນ້ອງຈ້ອຍນີ້ກໍມັນແລ້ວເບິດແລ້ວເນາະ ພຽງເນາະ ກໍບໍ່ມີຫຍັງຫຼາຍ ລົດລາງ ລົດຖອກລົດໄຖເຮົາກໍຊື້ໃຫ້ແລ້ວ ມີແຕ່ວ່າໃກ້ຊິລົງໄຮ່ລົງນາແຫຼະ ມີແຕ່ໃຫ້ເພິ່ນເຊັກເນາະ ພຽງເນາະ ເຊັກພວກຄາດພວກໄຖ ເພື່ອຈະຕຽມການໄປໄຖຫຸດເນາະ ພຽງເນາະ ຕຽມການໄປໄຖຫຸດ. ພີ່ນ້ອງເອີຍ ດຽວຊິເຂົ້າໄປອັນຊົມ ຝົນຕົກຕອນນີ້ນະ ຝົນຕົກ ຕົກຫາ ບໍ່ແມ່ນຕົກອັນນັ້ນໃດ ບໍ່ແມ່ນຝົນນັ້ນ ຕົກແບບນັ້ນນະ ຕົກແຫຼະພີ່ນ້ອງເອີຍເນາະ ຝົນຕົກແຫຼະ ຝົນຕົກແຫຼະເດີພີ່ນ້ອງເອີຍເນາະ. ຈັ່ງໃດກໍຄອຍຕິດຕາມເຂົ້າມາເບິ່ງມາຊົມ ງຽບເຫງົາຄືເວົ້າຫັ້ນແຫຼະ ພໍ່ແມ່ໄປທາງໃດແຫຼະ ໄປຢູ່ທາງນັ້ນ ຄົນມັນກະຢາກອັນນັ້ນແດ່. ໂອ້ ລົດເພິ່ນກະນັ້ນ ຍັງບໍ່ໄດ້ອອກງານ ຍັງບໍ່ໄດ້ໄປທາງໃດຈັກເທື່ອເດ້ ມີແຕ່ວ່າຂັບໄປມື້ນັ້ນກະ ມີແຕ່ວ່າເຮົາ ຊ່ຳເຮົາຂັບຂຶ້ນມາແຕ່ເຊໂນຫັ້ນ ແລ້ວກະທາງນ້ອງສະຫຼາເພິ່ນຂັບໄປອັນແກ່ປາພອນມາ ທີ່ວ່າມື້ປາພອນນັ້ນຫັ້ນພີ່ນ້ອງເອີຍ ແລ້ວກະຍັງບໍ່ໄດ້ອອກງານ ເວົ້າງ່າຍໆ ທັນໄດ້ລົງຕົມເນາະ ປີນີ້ແຫຼະພີ່ນ້ອງເອີຍເນາະ. ໂອ້ ຍັງຄືວ່ານອນເກົ່າຢູ່ວ່າ ຮະ? ຍັງບໍ່ເຊົາບໍ່? ຍັງເມື່ອຍ. ໃຜຢູ່ກັບໃຜເບິດ ຢູ່ເຮືອນ? ຢູ່ເຮືອນ ຢູ່ຜູ້ດຽວ. ຢູ່ຜູ້ດຽວ. ໂດຍ ນ້ອງຫຼ້າເດ້? ຈັກເພິ່ນໄປໃສ. ບໍ່ເຫັນບໍ່? ຄືເຫັນລົດລາວຢູ່ນີ້ຢູ່. ຈັກ ບໍ່ເຫັນ ເຫັນຢູ່ເຮືອນເພິ່ນເລີຍ. ຮະ? ເພິ່ນໄປເຮືອນເພິ່ນເລີຍ. ອໍ ເພິ່ນມີເຮືອນແຫຼະເນາະ. ໂດຍ. ເພິ່ນອາດຊິຢູ່ເຮືອນເພິ່ນ ເພິ່ນຊິນັ້ນ ວ່າຕ່າງຄົນຕ່າງມີເຮືອນມີຫຍັງແຫຼະ ເຝົ້າເຮືອນໃຜເຮືອນມັນ ພີ່ນ້ອງເອີຍ ເພາະວ່າສິ່ງຂອງຢູ່ເຮືອນເພິ່ນກໍມີ ເຮົາກໍເຮືອນນ້ອງຈ້ອຍກໍເຝົ້າຢູ່ເຮືອນນ້ອງຈ້ອຍ ຕ່າງຄົນຕ່າງມີສິ່ງຂອງ. ກໍເຫັນເບ້ຍໝາກຫຸ່ງນຳຫັ້ນຫຼາຍຢູ່ນຳແຈບາງຫົວ ຢູ່ບາງສວນມັນ ເຈົ້າບໍ່ໄປຂົນເອົາມາປູກ ເຈົ້າ. ໂດຍ. ຢູ່ສວນມັນປ້າພອນ ຈັກໜ້ອຍມັນຂຶ້ນໄປ ມັນຫງ່ຳກັບມັນກັບຫຍັງກັນນະ ເຮົາບໍ່ໄດ້ຂົນເອົາເບິດ ຍ້ອນເອົາຕົວໃດມັນຖີ່ ຂົນມາປູກໃສ່. ກິນເຂົ້າແລ້ວມື້ນີ້? ກິນແລ້ວ. ກັບໝູຄືເກົ່າ? ໂດຍ. ມີແຕ່ໝູແຕ່ຫຍັງແຫຼະ ແຕ່ອ້າຍກໍຍັງກິນແຕ່ໝູ ມີແຕ່ໝູແຕ່ປາແຫຼະ ພີ່ນ້ອງເອີຍ ຄູ່ມື້ນີ້ມັນບໍ່ໄດ້ອັນນັ້ນ. ນ້ອງຖ້ວຍບໍ່ໄດ້ອອກມານອນນຳບໍ່ດຽວນີ້? ໄປນອນຢູ່ໃນພຸ້ນ. ໂດຍ. ໂອ້ ເທື່ອກໍອອກ ເທື່ອເພິ່ນກໍອອກນອນນາ. ອໍ ສ່ວນຫຼາຍເພິ່ນຊິອອກໄປນອນນານຳອ້າຍເພິ່ນພຸ້ນເນາະ. ໂດຍ. ພຸ້ນນະ ຜູ້ເພິ່ນມາແຕ່ສູນບຳບັດຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາປ່ອຍໃຫ້ຢູ່ຜູ້ດຽວຫຼາຍກະ ທາງເຂົາປ້າພອນ ເຂົາລຸງແກ້ວກໍເປັນຫ່ວງ ຢ້ານວ່າໝູ່ຄູ່ ຫຼືວ່າຄົນທີ່ເຮົາບໍ່ຮູ້ຈັກໄປຫຼິ້ນໄປຫົວນຳ ຢ້ານພາກິນຂອງມຶນເມົາ. ຊ່ຳນີ້ບໍ່ ມັນຕົກມື້ຄືນນີ້ກະຝົນ? ໂດຍ. ເພາະຈັ່ງວ່າບໍ່ມີນ້ຳເນາະ ຕົກດິນ. ເພາະຈັ່ງມີນ້ຳ ຖ້າຕົກແຮງຕົກອັນນັ້ນນະ ດີໄດ້ນ້ຳໄດ້ໃນ ມັນຍັງຈະດີແຫຼະ ມັນຈະຊິນັ້ນແຫຼະ ພີ່ນ້ອງເອີຍເນາະ. ທາງນອກພຸ້ນກະອັນນັ້ນ ເຂົາ ນ້ອງຖ້ວຍກໍຍັງໄປກໍ່ງານອັນນັ້ນຄືເກົ່ານະຕິ. ໂດຍ. ຍັງໄປກໍ່ງານຮັບຈ້າງ ຍັງໄປເຮັດງານຮັບຈ້າງ ອັນ ຄົນຫວຽດບໍ່ ຄືຄົນຈີນນ້ອງ? ຄົນລາວເຮົານີ້ບໍ່? ໄດ້ຍິນເພິ່ນເວົ້າວ່າຫວຽດ. ຫວຽດ. ໂດຍ. ອໍ ສ່ວນຫຼາຍມີແຕ່ພວກຫວຽດພວກຈີນດອກ ພີ່ນ້ອງ ມາລົງທຶນແບບວ່າເຮັດໂຮງງານໃຫຍ່ໆ ລົງທຶນເຮັດໂຮງງານນ້ຳບໍ່ ເຮັດນັ້ນເຮັດນີ້ບໍ່ ແບບນັ້ນນະ. ແຕ່ວ່າຖ້າຄົນລາວເຮົານີ້ມີໜ້ອຍ ມີແຕ່ແບບຜູ້ເພິ່ນມີອີ່ຫຼີ ພີ່ນ້ອງເນາະ. ນ້ອງເທບໍ່ໄດ້ອອກມາເລີຍດຽວນີ້ຕິ? ໂຕນງານໄປແລ້ວບໍ່ອອກມາເລີຍເນາະ. ເຈົ້າບໍ່ໄດ້ເປັນເພື່ອນເຟສກັນກັບນ້ອງໝາຍບໍ່? ຮະ? ເປັນຢູ່ ແຕ່ບໍ່ຈື່. ເປັນຢູ່? ໂດຍ. ແຊັດຫາກັນຢູ່ບໍ່? ບໍ່ຈື່. ຖ້າລາວໄປນີ້ກໍບໍ່ໄດ້ນັ້ນ ຫຼິ້ນເກມ. ໂດຍ. ນ້ອງໝາຍລາວກໍຫຼິ້ນເກມບໍ່? ຈັກແຫຼະ. ເອົ້າ ເຈົ້າຄືວ່າເປັນຊະ? ວ້າວ ເຮົາເຫັນຢູ່ ເຮົາເຫັນຂໍ້ອອກມາ ເຮົາກໍຮັບ ແຕ່ບໍ່ໄດ້ແຊັດ. ຫຼິ້ນເກມບໍ່? ກໍຄືບໍ່ເຫັນລາວຫຼິ້ນເກມຈັກເທື່ອ. ລາວຫຼິ້ນກາງຄືນບໍ່? ພໍ່ລາວກໍບໍ່ໄດ້ອອກມາເລີຍເນາະ ອອກມາຢ້ຽມມາຫຍັງເນາະ. ງຽບເລີຍ ກາງຄືນກໍບໍ່ໄດ້ເປີດໄຟບໍ່? ບໍ່ໄດ້ມີໄຟດອກທີ່ເປີດບໍ່? ບໍ່. ສະແດງວ່າລາວນີ້ບໍ່ໄດ້ເອົາກຸນແຈໃຫ້ພໍ່ລາວອີ່ຫຼີເນາະ. ແມ່ນ. ເພາະໄດ້ຍິນແຕ່ພໍ່ລາວວ່າບໍ່ມີກຸນແຈ ຢາກມາປັດມາກວດກະບໍ່ໄດ້ມາລາວວ່າ ມັນບໍ່ມີກະແຈເຂົ້າລາວວ່າ. ນອນຕອນຄືນກໍບໍ່ໄດ້ຝັນບໍ່ ນອນຜູ້ດຽວ? ຮະ? ຢ້ານວ່າຝັນນອນຜູ້ດຽວ. ຈະມ້ອຍຈະມີຢູ່ຕິ? ໂດຍ. ຈັກໂມງຕື່ນຕອນເຊົ້າ? ບາງເທື່ອກໍ 7 ໂມງ 6 ໂມງ. ເຂົາປະພອນລຸງແກ້ວນີ້ຍັງບໍ່ໄດ້ອອກມາຕັ້ງແຕ່ເກີດອັນເລື່ອງເນາະ. ຕັ້ງແຕ່ເກີດອຸບັດຕິເຫດນັ້ນກະລາວບໍ່ໄດ້ອອກມານອນ ມີແຕ່ນ້ອງດານອນເຮືອນນ້ອງດາ. ໂດຍ. ນ້ອງຈ້ອຍນອນເຮືອນນ້ອງຈ້ອຍ ນ້ອງດາວ ມີແຕ່ສາມຫຼັງນະນອນຢູ່ນີ້ຕອນນີ້ເນາະ. ໂດຍ. ມີແຕ່ສາມຫຼັງເຮືອນພີ່ນ້ອງເອີຍເນາະ. ກໍຊິໄຄອີກແບບຢ່າງ ເພາະວ່າແຕ່ກີ້ບັດມີແຕ່ເຮືອນນ້ອງດາວ ສາມຫຼັງສີ່ຫຼັງ ຍັງຖຽງແມ່ໝູນະ ໃກ້ໆໜຶ່ງ ຫາລາວກໍ ທີ່ມີແຕ່ນ້ອງດາວຜູ້ດຽວ ລາວກໍຍັງອັນນັ້ນ ໄດ້ຢູ່ດອກ ບັດເລີ່ມມີຫຼາຍຫຼັງແລ້ວ. ສ່ວນຫຼາຍຍາມນີ້ນະ ເຂົາເຈົ້າຄົນ ເຂົາຊິນອນຢູ່ແຕ່ໄຮ່ແຕ່ນາເນາະ. ໂດຍ. ເຂົາອອກໄປນາແລ້ວ ເຂົາຢາກນອນຢູ່ນາ ຈຳບໍ່ແມ່ນແລ້ວເຂົ້າ ຜູ້ເຂົາເຂົ້າມາ. ຈຳບໍ່ແມ່ນແລ້ວເຂົ້າ ເຂົາເຂົ້າມາ. ມີແຕ່ວ່າອີກຈັກມື້ກໍທາງອັນລຸງແກ້ວລາວກໍຊິພາໄປຫາໄຖ ໃຫ້ຮຸດໄຮ່ຮຸດນາພຸ້ນແຫຼະ ບັດນີ້ລາວວ່າ. ໂດຍ. ມັນແລ້ວ ໄຖສອງຄັນກໍຊິບໍ່ດົນປານໃດດອກ. ໂດຍ. ນາລາວກໍບໍ່ໄດ້ຫຼາຍປານໃດເນາະ. ໂດຍ. ນາລຸງແກ້ວກໍບໍ່ໄດ້ຫຼາຍປານໃດ. ຢູ່ຜູ້ດຽວໜຶ້ງຫຼາຍຄືເກົ່າບໍ່? ໜຶ້ງຈັກຖ້ວຍ? ຖ້ວຍໜຶ່ງ. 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 ເບິດບໍ່ຖ້ວຍໜຶ່ງ? ຮະ? ບໍ່ເບິດ. ອ່ານ ອ້າຍເວົ້າຢູ່ ຢູ່ຜູ້ດຽວໜຶ້ງຖ້ວຍດຽວກະພໍແລ້ວ. ເຮົາກິນມັນກະຊິກິນຊ່ຳໃດ ເຮົາຢູ່ຜູ້ດຽວເດ້. ນີ້ພີ່ນ້ອງເອີຍ ຍັງແບບວ່າມີແຕ່ເຮືອນນ້ອງຈ້ອຍນະ ຢາກສະອາດສະອ້າງແດ່ ເພາະວ່າມັນເປັນກະເບື້ອງກະໂລເປັນສີນີ້ ຖ້າສີຂາວນີ້ມັນຍັງຕົກລົງໜ້ອຍໜຶ່ງ ມັນກໍຊິຢາກເຫັນຝຸ່ນເຫັນຫຍັງຫັ້ນນະພີ່ນ້ອງເນາະ. ຄືເຮົາໄປແບບໜຶ່ງມາມັນກໍບໍ່ມີເດັກນ້ອຍແດ່ພີ່ນ້ອງເອີຍ. ເຮົາວ່າປຽບທຽບ ຄືທາງເຮືອນແມ່ຈອນ ບັດເດັກນ້ອຍຫຼາຍ ກະເບື້ອງສີຂາວ ເອີເດີ ຝົນຕົກແບບຊີ້ແຮງມີແຕ່ຮອຍຕີນ. ເດັກນ້ອຍທ່ຽວຂຶ້ນທ່ຽວລົງເຮືອນລາວນະ ຂອງແນວລູກຫຼານລາວມາຢູ່ຫັ້ນເບິດ ຢູ່ລວມກັນເບິດບາດ. ຄືວ່ານາຊຸມເຈົ້ານີ້ຍັງບໍ່ໄດ້ໄຖຈັກໄຮ່ນາເຂົາລຸງແກ້ວນະ. ຫາກໄຖກໍຊິໄວຢູ່ດອກ ເພາະວ່າມີແຕ່ຜູ້ຊາຍ ມີແຕ່ຜູ້ຊາຍມັນປ່ຽນກັນໄດ້ເນາະ. ໄວຢູ່ດອກ ມັນມີແຕ່ຜູ້ຊາຍເດ້ພີ່ນ້ອງ ນ້ອງດາ ນ້ອງຖ້ວຍ ນ້ອງຈ້ອຍ ບອກກັນ ກໍຄືວ່າມາພີ້. ໂດຍ. ຫຼາຍຄົນນະ ລົດສອງຄັນນີ້ມື້ດຽວກໍແລ້ວໄປຈັກ. ແຕ່ຊຸມເຈົ້າໄປໄຖນາໃຜມື້ນັ້ນ ຄືຍັງວ່າໄລ່ຮອດ 20 ປາຍໄຮ່. ລົດຄັນດຽວບໍ່ມື້ນັ້ນ? ຄັນດຽວ. ຄັນດຽວ. ໂດຍ. ປ່ຽນກັນຕິ? ໂດຍ. ພີ່ນ້ອງເນາະ ປ່ຽນກັນ ລົດຄັນດຽວຄືວ່າເອົານະ. ທາງບ້ານຕູມລຳແລ້ວເຈົ້າວ່າຕິ? ໂດຍ. ເຈົ້າໂທຫາແມ່ເຈົ້າບໍ່? ໂທ ຍັງເຂົາບລັອກເຟສຖິ້ມ. ໃຜ? ແມ່ເຈົ້ານະ? ໂດຍ. ອ້າວ ແມ່ນບໍ່? ເຂົາບອກແມ່ນໂທລະສັບລາວເພໄປຈັກ. ໂອ້ ແຊວ. ອ້າວ ເປັນຫຍັງຄືບອກ? ແຊວ. ບໍ່ເຫັນບລັອກ ເຮົາກົດເຂົ້າເບິ່ງທາງນີ້. ບໍ່? ໂດຍ. ມັນຂຽນຂຶ້ນມາວ່າບລັອກບໍ່? ໂດຍ. ເຈົ້າອ່ານເປັນບໍ່? ເປັນຢູ່ ແຕ່ບລັອກແລ້ວ ເຮົາບໍ່ແມ່ນເຮົາບໍ່ຮູ້. ເອົາ ເປັນຫຍັງຄືບລັອກນ້ອງຈ້ອຍ? ຈັກແຫຼະ. ຮະ? ແຕ່ວ່າເຮົາລຶບບໍ່ຊັ້ນ ເຮົາເຫັນເຂົາບລັອກ ເຮົາລຶບບໍ່ວະ ເຫັນລຶບອີ່ຫຼີ ບລັອກ ກົດເຂົ້າຊ່ອງເຟສກໍບໍ່ໄດ້ ບລັອກເລີຍ. ຕັ້ງແຕ່ລາວມາມື້ນັ້ນກໍບໍ່ໄດ້ຕິດຕໍ່ບໍ່? ບລັອກມື້ວານນີ້ນະ ເຮົາເບິ່ງ. ເຈົ້າໂທເວົ້າກັນບໍ່? ໂດຍ. ໂທເວົ້າກັນເລື່ອງໃດ? ໂທຫຼິ້ນຊື່ໆ ຕື່ນເຊົ້າເຮົາເຂົ້າເບິ່ງ ເຫັນຍົກໂປ້ມາເພິ່ນບລັອກເລີຍ. ຂອງແມ່ເຈົ້າບໍ່ ຄືຂອງໃຜ? ຂອງເອື້ອຍ. ຂອງເອື້ອຍ ແມ່ເຈົ້ານະບໍ່ໄດ້ມີໂທລະສັບ? ເອົາ ເອື້ອຍເຈົ້າຍັງຢູ່ບ້ານຢູ່ບໍ່ຊະ? ໂດຍ. ກຳລັງເຮັດບັດວ່າຊິເຮັດຢູ່. ເອົາຜົວແລ້ວ? ຍັງ. ຊິໄປທຳງານບັດ? ໂດຍ. ທຳງານຢູ່ໄທພຸ້ນ? ໂດຍ. ເປັນຫຍັງເຫຼືອແຕ່ຜູ້ຊາຍສອງຄົນຫັ້ນຢູ່ນຳບໍ່? ສາມ. ສາມໃຜ? ອ້າຍກົກໝູ່. ອ້າຍກົກກໍມາ? ໂດຍ. ມີອ້າຍສາມຄົນບໍ່ດຽວນີ້ນະ? ໂດຍ. ເອົ້າ ຂ້ອຍຄືບໍ່ເຄີຍເຫັນຈັກເທື່ອ. ເພິ່ນສ່ວນຫຼາຍເພິ່ນບໍ່ຢູ່ດອກ ເພິ່ນໄປຕາມກາງບ້ານ. ອໍ ແມ່ເຈົ້ານະບໍ່ໄດ້ມີໂທລະສັບ ຫາກມີແຕ່ວ່າເຈົ້າໂທແຕ່ລະເທື່ອນີ້ໂທໄປຫາທາງເອື້ອຍ. ໂດຍ. ເພິ່ນບໍ່ໄດ້ຮ້າຍກັນບໍ່ ໂທໄປມື້ວານນີ້? ບໍ່ໄດ້ຮ້າຍກັນ. ໂດຍ. ແຕ່ວ່າບັດນີ້ແຫຼະ ວ່າຊິໂທໂລດຕິດຕໍ່ບໍ່ໄດ້. ໂດຍ. ເພິ່ນເວົ້າວ່າດຳນາແລ້ວທາງນັ້ນ. ໂດຍ. ເອົ້າ ເພິ່ນມີນາບໍ່ຊະ? ບໍ່ ໄດ້ຍິນເພິ່ນວ່າເຂົາໄປ ເຂົາຈ້າງດຳ. ອໍ ເຂົາຈ້າງດຳນາ. ໂດຍ. ເຂົາຈ້າງວັນເທົ່າໃດທາງ? ຈັກ 120,000. 120,000 ທຳມະດາ ແລກໆເດ້ ຍັງໃໝ່ເນາະ. ໂດຍ ຕອນຍາດຄົນງານບໍ່ໄດ້ແພງ. ມັນຍາດຄົນງານກໍ 150,000 180,000 ພຸ້ນແຫຼະເນາະ. ໂດຍ. ຍາດຄົນງານກັນ ດຽວນີ້ແບບວ່າມັນຍັງໃໝ່ຢູ່ ເວົ້າງ່າຍໆວ່າວຽກ ໃຜກໍຍັງຕ້ອງການເຮັດວຽກຢູ່. ແລ້ວລາວອາດຈະໄປປິດເຄື່ອງປິດຂຽງ ໄປດຳໄຮ່ດຳນາບໍ່ຈັກ. ແຕ່ລາວອັນນັ້ນ ເພາະມື້ນັ້ນຂ້ອຍເຫັນຢູ່ ຢູ່ຕະຫຼາດ ມື້ນັ້ນເຫັນລາວໄປ ຂ້ອຍຄິດວ່າລາວເອົາຜົວແລ້ວ ຄືເຫັນໄປ ຫາກຂ້ອຍບໍ່ຈື່ວ່າຜູ້ຊາຍ ຊິແມ່ນອ້າຍກົກເຈົ້າບໍ່ຈັກ ຂີ່ຊ້ອນລົດຈັກໄປ. ຕັ້ງແຕ່ລາວເຂົ້າມາກັບຜູ້ອ້ວນໆມື້ນັ້ນ ລາວກໍບໍ່ໄດ້ມາເລີຍຕິ? ຜູ້ນັ້ນນະເປັນເອື້ອຍນ້ອງບໍ່? ໂດຍ. ໂອ້ ເອື້ອຍນ້ອງກັນກັບແມ່ເຈົ້າ. ໂດຍ. ຢ່າແລ້ວ ເຮົາກໍຢູ່ສວນເຮົາ ເຮືອນເຮົາກໍມີເດ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເຮັດໃຫ້ໄດ້ ຍາກ ມີແຕ່ວ່າເຮົາໃຫຍ່ຈັກໜ່ອຍ ຕໍ່ໄປເຮົາມີຄອບມີຄົວແນວໃດ ເຮົາກໍຢູ່ແຕ່ຄອບແຕ່ຄົວເຮົາຢູ່ແລ້ວ ບໍ່ມີໃຜດອກທີ່ຢູ່ນຳພໍ່ນຳແມ່ຕະຫຼອດ. ໜຶ່ງມາຜູ້ຊາຍນີ້ ເວົ້າຫຼັກໆແລ້ວນີ້ ຜູ້ຊາຍນີ້ແຮ່ງຊິໄດ້ອອກເຮືອນ ຄຳເອົາລູກເອົາເມຍໄປນີ້ ຫຼືວ່າຜູ້ຊາຍຢູ່ເຮືອນນຳພໍ່ນຳແມ່ບໍ່ ຫຼືວ່າແນວໃດ? ມັນບໍ່ຄືກັນບໍ່? ທາງບ້ານອ້າຍນີ້ ຜູ້ຊາຍນີ້ສ່ວນຫຼາຍມີແຕ່ອອກເຮືອນເບິດເດ້ ຜູ້ຍິງຢູ່ນຳພໍ່ນຳແມ່. ໄປເລື້ອຍໆ ພີ່ນ້ອງເນາະ ໄປເລື້ອຍໆ ບໍ່ຕ້ອງຄິດອັນນັ້ນຫຼາຍ ແຕ່ວ່າຄິດໃສ່ແຕ່ວ່າທາງແມ່ເພິ່ນ ຜູ້ເພິ່ນຊົດຊ່ວຍເຮົາ ຜູ້ເພິ່ນເຮັດເຮືອນໃຫ້ເຮົານີ້ແຫຼະ ພີ່ນ້ອງ ເປັນຕົວຫຼັກຕົວຈຶ່ງສຳລັບນ້ອງຈ້ອຍເນາະ ພີ່ນ້ອງເນາະ ເພາະວ່າເພິ່ນກໍຊ່ວຍເຮົາມາຕະຫຼອດເນາະ ນ້ອງຈ້ອຍເນາະ. ໂດຍ. ວ່າຈະເປັນເງິນເປັນຫຍັງ ການໃຊ້ຈ່າຍ ພີ່ນ້ອງເນາະ ເພິ່ນຊ່ວຍທຸກຢ່າງ. ມີແຕ່ວ່າຄິດແຕ່ວ່າເພິ່ນນີ້ແຫຼະເປັນແມ່ເຮົາ ເພາະວ່າເພິ່ນກໍຊ່ວຍມາຕະຫຼອດ ວ່າແຕ່ຂາດເຫຼືອຫຍັງ ພີ່ນ້ອງເນາະ ວ່າຫຼັກໆແລ້ວກໍມີແຕ່ເພິ່ນຜູ້ດຽວເລີຍແຫຼະ ພີ່ນ້ອງເອີຍ ເຮັດໃນການເຮັດເຮືອນນ້ອງຈ້ອຍນີ້ຫຼັກໆເລີຍ. ມີແຕ່ເສົາຫັ້ນແຫຼະ ພີ່ນ້ອງ ເສົານີ້ຄືວ່າເປັນເງິນລວມ ເສົານີ້ເປັນເງິນລວມແບບຕອນທີ່ພໍ່ນ້ອງຈ້ອຍເສຍຊີວິດເນາະ. ໂດຍ. ເງິນຫຼາຍຄົນ ພີ່ນ້ອງ ລວມກັນ ກໍເລີຍອັນນັ້ນ ກັບຕອນຊື້ດິນຕອນແລກ ມັນຊິມີທັງບ່າວແສນແດ່ ທັງເຂົາບ່າວໂອລິແດ່ ທັງອັນຫຼາຍຄົນ ພີ່ນ້ອງເນາະ ທີ່ວ່າຊື້ລວມກັນ ແລ້ວກໍມາເລີ່ມປຶບເຮັດເຮືອນນີ້ກໍຖືວ່າຫຼັກໆແລ້ວກໍມີທັງອັນນັ້ນ ສ່ວນດິນບລັອກກໍມີທັງຜູ້ໃຫຍ່ ທາງແມ່ນັນແດ່ເນາະ ແຕ່ເດັກເຈົ້າເນາະ. ໂດຍ. ເທົ່າທີ່ເຮົາຈຳໄດ້ ພີ່ນ້ອງ ຫຼາຍຄົນກໍຊ່ວຍຢູ່ ກໍຫຼາຍຄົນຊ່ວຍຢູ່ ແບບກະຈິກກະຈອກ ແບບເຮົາກໍຈຳບໍ່ໄດ້ແດ່ນະ ກໍມີໃນຄລິບຫັ້ນແຫຼະພີ່ນ້ອງ ທີ່ເຮົາເຄີຍໄດ້ແຈ້ງໄປ. ແຕ່ວ່າຫຼັກໆແລ້ວນີ້ມີແຕ່ອັນ ທາງແມ່ເພິ່ນນີ້ ທາງເອື້ອຍເພິ່ນນີ້ ທີ່ວ່າຊ່ວຍນ້ອງຈ້ອຍຕະຫຼອດ ຈົນໄດ້ທຸກສິ່ງທຸກຢ່າງ. ຕອນຄືນຍຸງຫຼາຍບໍ່ນ້ອງຈ້ອຍ? ມັນມີຍຸງບໍ່? ໂດຍ. ກໍຄືຊິບໍ່ມີດອກພີ່ນ້ອງ ເພາະວ່າຕາມທີ່ເຮົານັ່ງຢູ່ນີ້ກໍບໍ່ໄດ້ ມັນແປນນະ ບໍ່ຄືບ້ານທ່ານໝໍໄດ໋ ໄປນັ່ງຢູ່ຕອນເວັນນີ້ ໂອ້ ຫູຈົນແດງ. ມານັ່ງຢູ່ຕອນເວັນກັນ ຍຸງຫຼາຍຊ່ຳເຮືອນລາວ ຍຸງຫຼາຍ ມັນໃກ້ປ່າ. ນີ້ມັນແປນແລ້ວແຖວນີ້. ແມ່ວຽນເຂົ້າມາອັບເດດຄລິບ ຫຼືວ່ານັ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະ ມີແຕ່ວ່າບ້ານລຳໄຮ່ລຳນາພຸ້ນແຫຼະ ບ່າວວຽງອາດຈະບໍ່ໄດ້ເຂົ້າມາຄູ່ມື້ຄືເວົ້າ ຈະບໍ່ໄດ້ເຂົ້າມາຕະຫຼອດ ແຕ່ວ່າບ້ານລຳໄຮ່ລຳນາ ຄຳວ່າທາງນີ້ບໍ່ລຳ ກໍມີແຕ່ວ່າຊິຊວນນ້ອງຈ້ອຍຫັ້ນແຫຼະ ເມືອລຳຢູ່ພຸ້ນ ນ້ອງຈ້ອຍເນາະ. ມາລຳຢູ່ພຸ້ນ ຊ່ວຍອ້າຍຈັກສາມສີ່ມື້ ແລ້ວຈັ່ງມາທາງພີ້ ຟັງເບິ່ງພີ່ນ້ອງເອີຍເນາະ ເບິ່ງສະຖານະການມັນ ແລ້ວແຕ່ມັນເຖິງເວລາກ່ອນພີ່ນ້ອງ. ເພາະວ່າທາງນີ້ຝົນນີ້ມັນຕົກກໍພໍຊ່ຳນີ້ ກໍບໍ່ແຮງ ຄາວດຽວພີ່ນ້ອງເນາະ. ແຕ່ລາວມາມື້ນັ້ນນະກໍໂທຫຼິ້ນປົກກະຕິ ປົກກະຕິ ມີແຕ່ວ່າໂທມື້ວານນີ້ເນາະ. ໂດຍ. ວານນີ້ ຫຼືວ່າເອື້ອຍເຈົ້າໄປຫາເງິນນະ ບັດອອກແລ້ວບໍ່? ຫາກະເຮັດມື້ວານນີ້ນະ. ເທົ່າໃດເພິ່ນເຮັດບັດ? ຈັກ 3500 3500. ເພິ່ນໄປເຮັດງານຫຍັງຢູ່ໄທ? ບໍ່ຮູ້. ໂດຍ. ເພິ່ນອາດຊິນັ້ນ ບາງເທື່ອບາງທີໂທລະສັບເພ ຫຼືວ່ານັ້ນນີ້ ເຮົາກໍນັ້ນ ເພາະວ່າເຮົາບໍ່ໄດ້ຮ້າຍໄດ້ຖຽງກັນນີ້ນັ້ນ ແລ້ວໂທຫຼິ້ນໂທແອ່ນເອົາໄດ້ ຄິດຮອດຄິດເຖິງກະ ແຕ່ສຳລັບໂຕແມ່ເຈົ້ານີ້ບໍ່ໄດ້ມີເນາະ. ບໍ່ມີໂທລະສັບນ້ອງເອີຍ. ພີ່ນ້ອງ ໂທລະສັບຫຼັງແລ້ວ ທາງນັ້ນໄປຮັບໂທລະສັບກ່ອນ. ຄລິບນີ້ກໍປະມານນີ້ແຫຼະ. ສະບາຍດີ ກະພັກຜ່ອນຈັກໜ້ອຍ ຈັ່ງໄປໄຖນາ. ກິນເຂົ້ານັ້ນກ່ອນນ້ອງເອີຍ ເນາະ. ຄລິບນີ້ກໍລາໄປແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.